ນີ້ຄືຮ້ານສົ້ມຕຳຂາຍທົ່ວໄປທີ່ຢູ່ໃນ ສປປ ລາວ ແລະ ມີສາວນັກສຶກສາມາກິນຫຼາຍຂະໜາດ. ບໍ່ວ່າຈະເປັນສາວນັກສຶກສາ ມຊ ຫຼື ສາວນັກສຶກສາສະຖາບັນທະນາຄານ, ເພາະຮ້ານນີ້ຕັ້ງຢູ່ໃກ້ໆກັບສະຖາບັນທະນາຄານຢູ່ເຊິ່ງໜ້າເລີຍ. ແຕ່ໃນຮ້ານນີ້ນັ້ນ ບໍ່ແມ່ນແຄ່ສະເພາະນັກສຶກສາທີ່ມາກິນເທົ່ານັ້ນ, ຍັງມີປະຊາຊົນມາຊື້ກິນ ແລະ ຄົນທົ່ວໄປສາມາດມານັ່ງກິນກໍໄດ້. ແລະ ມື້ນີ້ນ້ອງເອງກະມານັ່ງກິນຄົນດຽວອີກເທື່ອ. ມື້ນີ້ບໍ່ຄ່ອຍສະບາຍປານໃດ, ແຕ່ວ່າຢາກກິນຕຳ ສົ້ມຕຳແຮງ, ກໍຄືມື້ນີ້ສັ່ງເປັນຕຳຕ່ອນ. ບໍ່ຕ້ອງໂຟກັສທີ່ດັງຫຼາຍເດີ ເພາະວ່າດັງແມບ. ແລະ ຂໍໂທດກັບການສຽງພາກ ເພາະວ່າມື້ທີ່ໄປກິນນັ້ນບໍ່ຄ່ອຍມີສຽງ ແລະ ຕອນນີ້ສຽງກໍຖືວ່າຄ່ອນຂ້າງດີຂຶ້ນຫຼາຍ. ຄລິບນີ້ກໍບໍ່ມີຫຍັງຫຼາຍເລີຍ, ຈະມາເວົ້າພາສາລາວແບບຊ້າໆ ເພື່ອທີ່ຈະໃຫ້ທຸກຄົນຫຼາຍໆຄົນນັ້ນເຂົ້າໃຈພາສາລາວນຳ. ອີກຢ່າງທີ່ສຳຄັນ ຊິກເນເຈີຂອງຮ້ານຄື ລູກສາວເຈົ້າຂອງຮ້ານໜ້າຮັກແຮງ, ງາມຂະໜາດ. ຕັ້ງແຕ່ນ້ອງຕຸກມາຢູ່ວຽງຈັນໄດ້ປະມານເດືອນກວ່າ ເດືອນປາຍແລ້ວ, ຮ້ານນີ້ມາກິນເທື່ອທີສອງ. ໝາຍເຖິງວ່າມາກິນຕຳຢູ່ຮ້ານນີ້ ບໍ່ແມ່ນມາກິນຮ້ານເພິ່ນເດີ. ເມນູທີ່ສັ່ງໄປມື້ນີ້ກໍຄືນ້ຳເປົ່າໜຶ່ງ ແລະ ຕຳຕ່ອນໜຶ່ງ. ຕອນນີ້ເປັນເວລາປະມານ 5 ໂມງແລງ. ບໍ່ແນ່ໃຈຄືກັນວ່າທາງຮ້ານເພິ່ນເປີດປະມານຈັກໂມງ ຫຼື ເວລາເທົ່າໃດກັນແທ້, ແຕ່ທີ່ແນ່ໆຄືຕອນເຢັນໆແບບນີ້ແຫຼະ ຄົນກຳລັງຫຼາຍ ແລະ ຊ່ວງບ່າຍເລີກຮຽນບໍ ນັກສຶກສາຜູ້ສາວມາບັກຫຼາຍໆແຮງ. ຂໍຫັນກ້ອງໄປຫັນເບິ່ງລູກສາວເຈົ້າຂອງຮ້ານແດ່ໜ້ອຍໜຶ່ງ. ຮ້ານນີ້ເປັນຮ້ານທີ່ວ່າມີສາວມາກິນຫຼາຍແຮງ, ໝາຍເຖິງມາກິນຕຳ ສາວສະຖາບັນທະນາຄານ, ເພາະວ່າຢູ່ແຖວໆນີ້ຫັ້ນຈະເປັນມະຫາໄລ, ບໍ່ວ່າຈະເປັນມະຫາໄລແຫ່ງຊາດຂອງ ສປປ ລາວ, ເປັນມະຫາໄລທີ່ໃຫຍ່ໃນລາວ, ນັ້ນກໍຄື ມຊ ນັ້ນເອງ. ແລະກະແຖວນີ້ກໍຈະເປັນສະຖາບັນທະນາຄານທີ່ຜູ້ສາວລາວມາຮຽນຫຼາຍແຮງ. ແລະນີ້ກໍຄືຕຳທີ່ເຮົາສັ່ງມາໃນລາຄາ 30,000 ກີບ, ເປັນເງິນໄທປະມານ 60 ບາດ. ແຕ່ບອກໄດ້ເລີຍວ່າເປັນເມນູທີ່ມັກກິນຫຼາຍຂະໜາດ. ຮ້ານນີ້ຈະເນັ້ນໃນການຂາຍຕຳ. ເພີ່ມເຕີມກໍຄືໃສ່ແປ້ງນົວຫຼາຍ. ວ່າຫຍອກທຸກຄົນເນາະ, ເພິ່ນກໍໃສ່ຕຳປົກກະຕິຫັ້ນແຫຼະ, ແຕ່ວ່ານ້ອງເຕັງແອບເສີມໄປໜ້ອຍໜຶ່ງ. ສຳລັບໃຜທີ່ບໍ່ມັກກິນປາແດກ ສາມາດສັ່ງແມ່ຄ້າໄດ້ເລີຍວ່າບໍ່ຕ້ອງໃສ່ປາແດກເດີ, ສະນັ້ນກໍກິນໄດ້ເລີຍ. ດຽວມື້ໜ້າມີໂອກາດນ້ອງຕຸກຈະພາໄປສຳພາດກັບສາວ ມຊ ທີ່ຮຽນຢູ່ ມຊ ເຊິ່ງນ້ອງຕຸກເອງຮຽນພາສາອັງກິດຢູ່ໃກ້ໆທີ່ພັກນີ້ແຫຼະ. ແລ້ວນ້ອງເຕັງກໍໄດ້ຮູ້ຈັກກັບສາວ ມຊ ຢູ່ສອງຄົນ. ດຽວມື້ໜ້ານ້ອງເຕັງຈະໄປສຳພາດ ແລະ ຖ່າຍທຳຄລິບໃຫ້ທຸກຄົນໄດ້ເບິ່ງເດີ. ຢ່າລືມກົດຕິດຕາມຄລິບນີ້ໄວ້. ນ້ອງຂໍອະນຸຍາດເວົ້າຕາມຄວາມເປັນຈິງເດີທຸກຄົນ, ເພາະວ່າລາຄາສິນຄ້າຢູ່ທາງບ້ານນ້ອງຕຸກຫັ້ນນະ ແພງກວ່າຢູ່ວຽງຈັນອີກ. ບໍ່ວ່າຈະເປັນຂາຍຕຳແບບນີ້ນະ, ຖ້າຢູ່ບ້ານນ້ອງຕຸກຕານີ້ ຄົກລະປະມານ 50-60,000 ກີບ, ແຕ່ວ່າຢູ່ວຽງຈັນແຄ່ 30,000 ກີບ ຫຼື 40,000 ກີບເທົ່ານັ້ນ. ດຽວນີ້ສິນຄ້າໃນລາວ ຖ້າຢູ່ທາງບ້ານນ້ອງຕຸກຄ່ອນຂ້າງທີ່ຈະແພງແຮງ ແລະ ສິນຄ້າໃນວຽງຈັນສ່ວນຫຼາຍຈະຖືກກວ່າ, ເພາະວ່າທາງວຽງຈັນນີ້ເວລາຮັບສິນຄ້າຫຍັງມາ ຈະຮັບຜ່ານແບບທາງໄທມາເນາະ, ສ່ວນຫຼາຍຈະເປັນສິນຄ້າໄທທີ່ຂາຍຢູ່ໃນລາວ. ເວລາທີ່ຮັບມາກໍຈະຜ່ານໜອງຄາຍ, ຈັງຫວັດທີ່ໃກ້ທີ່ສຸດຢູ່ວຽງຈັນກໍຄືຈັງຫວັດໜອງຄາຍນັ້ນເອງ. ເວລາທີ່ຄົນລາວມັກຈະໄປທ່ຽວວັນ ເຊັ່ນຄຳວ່າວັນອາທິດ ວັນເສົາ ມັກຈະຂ້າມໄປທ່ຽວຫຼິ້ນຢູ່ອຸດອນ ຢູ່ໜອງຄາຍ ເພາະວ່າເປັນຊາຍແດນທີ່ຢູ່ໃກ້ທີ່ສຸດ ແລະ ເດີນທາງຄ່ອນຂ້າງທີ່ຈະງ່າຍ ແລະ ສະດວກສະບາຍ. ສາມາດເຮັດບັດໄປໄດ້ 3 ມື້ໂດຍທີ່ວ່າສະບາຍ ຫຼືວ່າເຮັດບັດໄປມື້ດຽວກໍໄດ້. ເພາະວ່ານ້ອງຕຸກເຫັນຫຼາຍໆຄົນເຮັດແບບນີ້ ແລ້ວກະເຫັນໝູ່ທີ່ເປັນຄົນລາວ ໄປທ່ຽວຢູ່ອຸດອນ ຢູ່ໜອງຄາຍ. ແຕ່ດຽວນີ້ເວລາຂ້າມໄປໄທຈະຕ້ອງໄດ້ກອກຂໍ້ມູນຜ່ານອີເມວ ເຊິ່ງນ້ອງເຕັງກໍຍັງຄິດໜັກຢູ່ວ່າ ອ້າວ ເວລາທີ່ນ້ອງເຕັງຈະກັບໄປຮຽນຕໍ່ຢູ່ໄທ ແມ່ນເຮົາຈະກອກຜ່ານຫຼືບໍ່ນໍ? ດຽວຖ້າເບິ່ງສະຖານະການຈິງ ຮອດມື້ທີ່ນ້ອງເຕັງຈະຕ້ອງຂ້າມ ນ້ອງເຕັງກໍຈະຕ້ອງກອກຂໍ້ມູນນັ້ນກ່ອນເນາະ ກ່ອນ 3 ມື້ ກ່ອນທີ່ເຮົາຈະເດີນທາງໄປທີ່ປະເທດໄທ. ຊ່ວງນີ້ແມ່ນຊ່ວງປິດເທີມເນາະ ຢູ່ປະເທດໄທ ນ້ອງເຕັງກໍເລີຍກັບມາຮຽນພາສາເພີ່ມຢູ່ລາວ ຮຽນພິເສດເດີ ບໍ່ໄດ້ຮຽນຫຼັກ ຮຽນຫຼັກແມ່ນຮຽນຢູ່ໄທ. ຕັ້ງແຕ່ມາຮຽນຢູ່ນີ້ນະທຸກຄົນ ກໍຮູ້ສຶກວ່າສັງຄົມຢູ່ລາວ ນ້ອງເຕັງກໍບໍ່ເຄີຍຮູ້ຄືກັນວ່າສັງຄົມຢູ່ໃນວຽງຈັນເປັນແນວໃດ ຈົນແມ້ກະທັ່ງວ່າເຮົາໄດ້ມາຮຽນຮູ້ເອງນີ້ແຫຼະ ກໍເລີຍຮູ້ວ່າໄວລຸ້ນລາວເປັນແນວໃດ ເລີຍຮູ້ວ່ານັກສຶກສາລາວຮຽນເປັນແນວໃດ. ແລະຢາກຊິບອກໄດ້ເລີຍວ່າມັນກໍມີຫຼາຍມຸມ ແລ້ວກໍມີຫຼາຍແບບແຮງທຸກຄົນ ເຊິ່ງຄລິບນີ້ຕ້ອງແບບໄດ້ມານັ່ງເລົ່າອີ່ຫຼີ ເພາະວ່າຫຼາຍໆຄົນຖາມເຂົ້າມາວ່າ ໄວລຸ້ນລາວທີ່ຮຽນ ແລະ ໄວລຸ້ນທີ່ແບບວ່າເກເລອີ່ຫຍັງນີ້ມີບໍ່? ຫຼາຍໆຄົນກໍມັກຈະຖາມ. ແນ່ນອນເລີຍວ່າມີທັງແບບຢ່າງທີ່ດີ ແລະ ແບບຢ່າງທີ່ບໍ່ດີ ເຮັດໃຫ້ນ້ອງຕຸກຕາໄດ້ເຫັນທັງສອງດ້ານ ກໍຈະມີທັງດ້ານດີແດ່ ແລະ ດ້ານບໍ່ດີແດ່. ເຫັນບໍ່ທຸກຄົນວ່າໃນຮ້ານນີ້ຜູ້ສາວມາກິນຕຳຫຼາຍໆເນາະ ໂດຍສະເພາະແມ່ນຜູ້ສາວມະຫາໄລ ຜູ້ສາວເຮັດວຽກກ່ຽວກັບຂ້າລາຊະການບໍ່ ເຮັດວຽກທົ່ວໄປບໍ່ຊີ້ນະ ຫຼືວ່າຄູ່ຮັກບ່າວສາວຊີ້ນະ ມາກິນຕຳແບບນີ້ ກິນຕຳທອດລູກຊີ້ນເນາະ. ສ່ວນຫຼາຍນັກສຶກສາ ຫຼືວ່າຂ້າລາຊະການອີ່ຫຍັງຢູ່ລາວ ເພິ່ນຈະໃສ່ເປັນຜ້າສິ້ນເດີທຸກຄົນເດີ ເພິ່ນຈະໃສ່ເປັນຜ້າສິ້ນ ໃສ່ຜ້າສິ້ນໃນການຮຽນ ໃນການໄປຮຽນຈະໃສ່ເປັນຜ້າສິ້ນ ຖ້າເປັນພາສາໄທກໍເອີ້ນວ່າຜ້າຖົງນັ້ນເອງ. 36 ມັນຊິບໍ່ 36 ກໍ 30 ເບິ່ງບໍ່ຊັດ ຄືວ່າຂ້ອຍເປັນຜູ້ດຽວ ແມ່ນຄົນໃດອັດສະລິຍະ ແຕ່ວ່າຈະໄກເທົ່າໃດ ຈະຊິເປັນຄືແມ່ຄິດປຸງແຕ່ງວ່າໄປກວດຫຍັງແລ້ວມັນເປັນຄືລາວ ແຕ່ງ ບໍ່ທົນຜ່າຕັດແຂນຄົນດຽວເລີຍ ຄືວ່າຊິເຈັບແລ້ວເຂົ້າໄປຫາໝໍ ໝໍສັນຍາໃຫ້ນີ້ຄືກັນ ຖ້າຢາກຈະກວດແກໝໍໄປ ແຕ່ມັນຄືຕັດສະດວກ ເຂົ້າໄປ ໂລກປະສາດ ໂດຍ ຄົນລືມເລົ່າ ເຂົາເບິ່ງໃນຄລິບອັນນັ້ນ ສອງຄົນເມຍນວດໃຫ້ກັນ ເສັ້ນຄໍເຂົາເຈົ້າ ແລ້ວກໍປິດ ກໍຍັງເປັນນ້ຳ ນ້ຳນວດ ມາແລ້ວຫາທຳ ໄດ້ນວດແຮງ ເຂົາຊິຮູ້ ເຂົາກັນບີບທຳມະດາ ກໍເຫັນໃນຄລິບ ເຂົາເຮັດ ກໍເຮັດຕະຫຼອດ. ຂີ່ໄວ້ ເອົາຄົນ ເອົາ 30 ເລີຍ. ໃສ່ໄປໃຫ້ດີ. ເຮົາກໍເຮັດໝົດ ແລ້ວກໍຢູ່ຕໍ່ຍອດ ເຮົາກໍບໍ່ເຊື່ອ ເຮົາເຮັດ. ຕຳໂພດປານເຕັມ. ບໍ່ ເຮົາທຳອາຫານກໍຄື ເຮົາຄືອັນນີ້ ເຮົາໄປທຳອາຫານ. ຫຼັງຈາກທີ່ກິນແລ້ວແລ້ວ ກໍພ້ອມທີ່ຈ່າຍເງິນ, ແຕ່ວ່າລຸງເຕັງບໍ່ມັກກິນລູກຊີ້ນ, ບໍ່ມັກກິນຮອດດອກ, ແຕ່ວ່າມັກກິນຕີນໄກ່. ໂອເຄທຸກຄົນ, ດຽວລຸງເຕັງຈະຂໍເດີນທາງກັບໄປຫ້ອງກ່ອນ. ແລະ ນີ້ກໍຄືບັນຍາກາດເນາະ, ອີກຮ້ານ ຮ້ານໜຶ່ງໃນ ສປປ ລາວ ທີ່ມີສາວລາວມາກິນຫຼາຍແຮງ. ຖ້າຄົນໄທໄດ້ມາ, ໃຜໄດ້ມາ, ຢ່າລືມມາແວະວຽນຮ້ານນີ້ແດ່ເດີ, ຄົນຫຼາຍແຮງ. ໃຜທີ່ຢາກເຫັນສາວລາວ ຕ້ອງແນະນຳວ່າມາຮ້ານນີ້ເດີເຈົ້າ.